ຮົາມາເບິ່ງ U10 ຂອງເບສະຫວັນ ພົບກັບ U10 ທາງສະໂມສອນຈາກປະເທດໄທ. ຕອນນີ້ເຄຍບານມາ ໂຍນເຂົ້າໄປຢູ່ລະຫວ່າງກາງ ບອນເລ່ເຂົ້າໄປ ໂອ້ຍ ລຽບຮ້ອຍ ສຽບເສົາ. ເບສະຫວັນ U10 ຂຶ້ນນຳ 1 ປະຕູຕໍ່ 0 ໂກ້ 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 ໂອ້ໂຫ ເຮັດທ່າ ຢ່າປາກ ຢ່າປາກ. ຕອນນີ້ນຳເປັນ 1 ປະຕູຕໍ່ 0 ແລ້ວນະທ່ານຜູ້ຊົມ. ຖືວ່າມາຮ້ອນແຮງ. ມາເບິ່ງພາບຊ້ານຳກັນ. ໂຍນບານເຂົ້າໄປຢູ່ຈຸດໃຈກາງ ມົງສະບັດຂຶ້ນມາ ບອນເລ່ດ້ວຍຂວາ ສຽບເສົາເຂົ້າໄປ. ໂອ້ ສຸດຍອດເລີຍ. ນີ້ແຫຼະໂຕຫຼັກທີມຊາດລາວຊຸດໃຫຍ່ໃນອະນາຄົດ. ເຮັດ ໂອ້ ທ່າທາງຈູບປາກ ຈູບປາກ ຢ່າປາກ ຢ່າປາກ. ນຳໄປແລ້ວ 1 ປະຕູຕໍ່ 0. ມາເບິ່ງຈັງຫວະນີ້ ຫັກຫຼົບໄປ ຍິງເຂົ້າໄປ ໂອ້ຍ ນຳເປັນ 2 ປະຕູຕໍ່ 0 ເນາະທ່ານຜູ້ຊົມ. ເບສະຫວັນ FC Asian Youth Champion Cup ຢູ່ທີ່ຈັງຫວັດນົນທະບູລີ ປະເທດໄທ. ເບິ່ງຈັງຫວະນີ້ ໂອ້ຍ ເອົາບານແບບນິ້ມນວນເລີຍ. ມາເບິ່ງຈັງຫວະນີ້ ຫັກຫຼົບ ຍິງເຂົ້າໄປ ໂອ້ ສຽບເສົາ ສຽບຄານເນາະທ່ານຜູ້ຊົມ. ໂອ້ ມື້ນີ້ເຮັດທ່າຂອບຄຸນພະເຈົ້າ. ປາດໂທ້ ໂທ້ ໂທ້ ບໍ່ທຳມະດາ. U10 ຂອງເບສະຫວັນ FC ເບິ່ງພາບຊ້າອີກບາດໜຶ່ງ ເອົາເອິກແຕະ ຫັກຊ້າຍຫັກຂວາ ຍິງເຂົ້າໄປ ເປີ ສຽບຄານ ນັກຮັບໝົດສິດເລີຍ. ຈັງຫວະນີ້ເສຍປະຕູອີກແລ້ວທ່ານຜູ້ຊົມ. ໂອ້ຍ 4 ປະຕູຕໍ່ 0 ແບບງ່າຍໆເລີຍ. ຫວານຈຽບວ່າຊັ້ນຊະ. ຫາແຕ່ເຄຍບານ ເປີດເຂົ້າມາ. ໂອ້ ຫັກໄປຫັກມາ. ອັນນີ້ມັນຈະເປັນພາບຊ້າໂຕເກົ່າເນາະ. ໂອ້ ສຽບຄານເຂົ້າໄປ 4 ປະຕູຕໍ່ 0. ເປັນຈັ່ງໃດ ຕີຕື່ມມາ. ໂອ້ຍ ກຳມະການເປົ່າຈົບເກມ ເຮັດໃຫ້ U10 ເບສະຫວັນເປັນແຊ້ມຢູ່ທີ່ປະເທດໄທ.